ສະບາຍດີວັງວຽງ ກິດຈະກຳວັງວຽງ. ສ່ວນຫຼາຍນັກທ່ອງທ່ຽວສ່ວນຫຼາຍມາວັງວຽງ ທີ່ພາດບໍ່ໄດ້ກໍຄືການຂີ່ເຮືອລ່ອງແມ່ນ້ຳຊອງ. ຊ່ວງນີ້ນ້ຳຊອງອາດຈະແຫ້ງແລ້ງໜ້ອຍໜຶ່ງ ແຕ່ວ່າກໍພໍຂີ່ເຮືອໄດ້. ສ່ວນຫຼາຍນັກທ່ອງທ່ຽວປັດຈຸບັນທີ່ວັງວຽງຈະເປັນຄົນເກົາຫຼີ ຄົນໄທ ຈະສ່ວນຫຼາຍນະ. ກໍຖືວ່າຂອບໃຈທີ່ວ່າເພິ່ນມາທ່ຽວປະເທດລາວເຮົາ. ຢູ່ແຄມນ້ຳຊອງ ຫຼືວ່າຢູ່ຕາມແມ່ນ້ຳຊອງ ຈະມີນັກທ່ອງທ່ຽວເກືອບວ່າທຸກທ່ານທີ່ມາວັງວຽງ ເພິ່ນຈະໃຊ້ບໍລິການການທ່ອງທ່ຽວຊົມທິວທັດທັງສອງຟາກຝັ່ງແມ່ນ້ຳຊອງ. ກໍເປັນກິດຈະກຳໜຶ່ງ ຫຼືວ່າເປັນບັນຍາກາດໜຶ່ງຂອງສະເໜ່ ບັນຍາກາດໜຶ່ງຂອງວັງວຽງ ຫຼືວ່າສະເໜ່ຂອງວັງວຽງ ທີ່ວ່າໃຜມາທີ່ຈະບໍ່ໃຫ້ພາດໃນການຂີ່ເຮືອລ່ອງແມ່ນ້ຳຊອງ. ເຈົ້າ ອັນນີ້ຈະຖືວ່າເປັນກິດຈະກຳຫຼັກໆ ທີ່ວ່າຢູ່ໃນການທ່ອງທ່ຽວຂອງແຂວງວຽງຈັນ ຂອງເມືອງວັງວຽງນີ້ກໍວ່າໄດ້ເນາະ. ສະນັ້ນ ຖ້າຫາກພວກທ່ານມາວັງວຽງ ກໍຢ່າລືມຢ່າພາດໃຊ້ບໍລິການເພິ່ນເລີຍ ເພື່ອສົ່ງເສີມການທ່ອງທ່ຽວເຊີງອະນຸລັກທຳມະຊາດ.